ໂອ້ຍ ບໍ່ເຈັບ ໂອ້ຍ ໄປແລ້ວ ບໍ່ເຫັນບ່າວຝົນເນາະພີ່ນ້ອງ. ໂອເຄ ພໍ່ພີ່ນ້ອງ ຕອນນີ້ບ່າວຝົນກະໄດ້ຍ່າງໄປຫາທາງບ່າວເຈັບ ແລ້ວກະບ່າວຕູນເນາະ. ພໍດີທາງບ່າວເຈັບເພິ່ນອອກລົດໃໝ່ ແລ້ວກະມາຮັບທາງບ່າວຝົນເນາະ. ວ່າເປັນບຸນຂອງບ່າວຝົນບໍ່ ໄດ້ຂີ່ລົດບ່າວເຈັບ ບໍ່ຮູ້ວ່າລົດແນວໃດ. ດຽວບ່າວຝົນກະຊິຖ່າຍໃຫ້ພີ່ໃຫ້ນ້ອງ ໃຫ້ຜູ້ໃຫຍ່ໃຈບຸນ ໃຫ້ FC ທຸກຄົນໄດ້ເບິ່ງໄດ້ຊົມເນາະ. ຮູ້ສຶກຕື່ນເຕັ້ນຄືກັນ ດີໃຈນຳໝູ່ນຳສ່ຽວ ບ່າວເຈັບ ຫຼືວ່າເສຍເຈັບໃນອະນາຄົດນີ້ເນາະພີ່ນ້ອງ. ເອົ້າ ມີແຕ່ວ່າຖ້າລຸ້ນ ຖ້າເບິ່ງນຳກັນ ເພາະວ່າຕອນນີ້ທາງບ່າວເຈັບກໍໜ້າຈະຮອດແລ້ວ ບ່າວຝົນກໍຊິອອກໄປຖ້າພຸ້ນແຫຼະ ຢູ່ໜ້າທາງ ເພາະວ່າຢ້ານທາງບ່າວເຈັບເພິ່ນເຂົ້າມາເຮືອນບ່າວຝົນບໍ່ໄດ້ ເພາະວ່າລົດເພິ່ນຕ່ຳ ເພິ່ນວ່າ ທາງເຂົ້າເຮືອນບ່າວຝົນກໍມັນລຸກກຸກກິກເນາະ ເປັນຫີນ ກ້ອນຫີນໃຫຍ່ໆ ຢ້ານມັນຈະຕ່ຳເນາະພີ່ນ້ອງເນາະ. ເອົ້າ ມີແຕ່ວ່າຖ້າເບິ່ງ ຖ້າລຸ້ນໄປພ້ອມກັນເນາະ. ບ່າວຝົນຊິອອກໄປຫາທາງບ່າວເຈັບ ແລ້ວກໍບ່າວຕູນ. ໂອເຄພີ່ນ້ອງ ຕອນນີ້ກໍກຳລັງລໍຖ້າທາງບ່າວເຈັບ ແລ້ວກໍບ່າວຕູນເນາະ. ພໍດີບ່າວຝົນອອກມາຖ້າຢູ່ໜ້າທາງ ພໍດີບ່າວຝົນໄປເບິ່ງຄລິບຂອງບ່າວຕູນ ແລ້ວກໍບ່າວເຈັບ ເຫັນຢູ່ລົດສີດຳ ວ່າລົດສີດຳເນາະ ບໍ່ຮູ້ວ່າຍີ່ຫໍ້ໃດ ແຕ່ວ່າສີດຳ ລົດເກັງສີດຳ ປະມານນັ້ນແຫຼະ. ລົດມາແລ້ວພີ່ນ້ອງ ດຽວບ່າວຝົນຊິຖ່າຍເບິ່ງ. ໂອ້ຍ ບໍ່ເຈັບ ໂອ້ຍ ໄປແລ້ວ ບໍ່ເຫັນບ່າວຝົນເນາະພີ່ນ້ອງ. ໂອ້ ຢ້ານໄມ້ມັນປຽກເນາະພີ່ນ້ອງ ດຽວບ່າວຝົນຊິປິດ. ມາແລ້ວ ປ້າຍຈຳປາສັກ ຮູ້ສຶກຕື່ນເຕັ້ນແທນບ່າວເຈັບເດ້. ແມ່ນແຫຼະ ໜ້າຈະບໍ່ຜິດຄົນລະ. ແມ່ນລະ ຄັນນີ້ແຫຼະ. ຍັງບໍ່ເຫັນບ່າວຝົນນະຫັ້ນ. ອ້າໂທ້ ຫຼໍ່ແທ້ ສະບາຍດີ. ຕື່ນເຕັ້ນເດ້. ບໍ່ ຊິໃຫ້ບ່າວຝົນຂັບຊະ. ບໍ່ ໃຫ້ເຈົ້າຂອງລົດເລີຍຂັບ. ຮູ້ສຶກຕື່ນເຕັ້ນແທນເດ້. ມັນຊ້ານະ. ຂັບມັນຊ້າ ມັນຊ້າ. ແນວໃດ? ມັນຊ້າເລີຍຂັບ. ເລກໜຶ່ງ ໜຶ່ງຕະຫຼອດການ ໜຶ່ງຕະຫຼອດທາງເລີຍ. ປາດໂທ້ ເສຍເຈັບ ເສຍເຈັບ. ເອົາ ດຽວປະຕູ ເບິ່ງທ້າຍລົດກ່ອນ. ນີ້ ເໝາະກັບບ່າວເຈັບເລີຍລົດນີ້ ລາວສົມກັບທີ່ລາວຢາກໄດ້ເນາະພີ່ນ້ອງເນາະ. ລົດເກັງເພິ່ນວ່າ. ປາດໂທ້ ໃຫ້ຂັບບໍ່ນີ້? ໂດຍ. ເອົາ ຖືເດ້. ເອົາ ບ່າວຝົນມາຂັບແດ່. ແບບບ່າວຕູນຂີ່ທາງຂ້າງນີ້ກໍກັ້ນລົມຫາຍໃຈ. ຢອກໆ ບ່າວເຈັບກໍຂັບໄດ້ຢູ່ ຕ່າງແຕ່ວ່າມັນ ເຮົາຍັງບໍ່ເຄີຍເນາະ. ໂດຍ. ຍັງບໍ່ເຄີຍກໍທຳມະດາ ກໍຄ່ອຍຂັບຄ່ອຍ ຄືໄດ້ຕູດໄປຕູດມາ. ໂອ້ ເປັນຈັ່ງໃດ? ເໝາະຢູ່ເນາະ. ຕື່ນເຕັ້ນ ຂົນແຂນລຸກເລີຍ. ຍິນດີນຳເດີ ເຫັນບໍ່? ຂົນແຂນລຸກເລີຍ. ໄມ້ເອົາບໍ່? ບໍ່ແມ່ນ ຕ້ອງກຽມໂຕກ່ອນ ຈະໄດ້ ບາດນີ້ບ່າວຝົນຂັບໃຫ້ບ່າວເຈັບພີ່ນ້ອງເນາະ. ບ່າວຝົນນີ້ໄດ້ຢູ່ແລ້ວ. ອຸດສ່າໂທແທ້ໆ ພຸ້ນ ເບື້ອງນັ້ນຄົນຈະຕົກໃຈວ່າເທນ ຄວັກມືຢູ່ ຢູ່ນີ້ ເຂົ້າຫ້ອງນ້ຳຢູ່ໃສ? ຢູ່ພຸ້ນ ເຮືອນບໍ່? ແຕ່ວ່າອອກມາຖ່າຍຢູ່ເຮືອນເອື້ອຍ ຝົນຕົກ. ໄປ ມີແຕ່ວ່າຊິຢຸດຄລິບກ່ອນພີ່ນ້ອງເອີຍ. ທີແລກເລີຍ ຍັງອັນນີ້ຢູ່ ເປັນຈັ່ງໃດ? ມັນບໍ່ໄດ້ຍິນສຽງອັນ ເຮົາບໍ່ລຶ້ງຄືກັນ ບໍ່ຮູ້ວ່າມັນ ບໍ່ໄດ້ຍິນສຽງ. ຄືວ່ານີ້ບ່າວຝົນບໍ່ໄດ້ໄປນຳເນາະ. ບໍ່ ບ່າວຝົນໄປນຳກໍໃຫ້ບ່າວຝົນລອງຂີ່ລອງເຊັກເບິ່ງ ເພິ່ນເຄີຍຂີ່ ບໍ່ເຄີຍຂີ່ລົດເກັງ. ເອັດຊັງບໍ່? ເອັດຊັງ ລະວັງເດີ ມັນຕິດເດີ ຕ່ຳແຮງ. ຕິດແນວໃດ? ມັນຕ່ຳແຮງນະ ຊ່ວງລ່າງມັນຕ່ຳ. ໄປ ບ່າວຝົນອາຈານ ເສ ສາວ ຫຼືວ່າ ອາຈານຂອງອາຈານ ຂອງອາຈານ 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 ຂອງອາຈານ. ຄັນຊິທຽບໃສ່ຕຽງນະຢ່າ. ລາວໃຕ້ເດ້ ບ່າວຝົນແລະຄຸ ນີ້ເຫັນບໍ່ ໄປຕີປັບໄປຫຍັງ ປັບ ສະບາຍ. ເອີ ເຈົ້າ. ເອົາ ບໍ່ລຶກປານໃດເດ້ ລ້ຽວລົດ ນີ້ ບໍ່ ບີບກ່ອນ. ບີບນີ້ບໍ່? ໂອ້ ມັນມີ ໂອເຄ. ບໍ່ເຄີຍຂັບຄືກັນ ຕື່ນເຕັ້ນຄືກັນ ເນາະ. ໂອ້ ເລັ່ງເປັນເລັ່ງ ບ່າວຝົນຂັບ ຍິນສຽງນ້ອງນາຍ. ຮະ ຫຍັງອັນນີ້ ຄັນບໍ່ເລັ່ງມັນກໍບໍ່ ເຮົາບໍ່ລຶກ ຄາດເອງລົດອັນ ແໝ ຄາດມັນ ຕ່າງບໍ່ກັບລົດໃຫຍ່ ລົດເຈົ້າ? ກໍບໍ່ໄດ້ຕ່າງກັນຫຼາຍ ແຕ່ວ່າມັນບໍ່ໄດ້ຍິນສຽງຫັ້ນນະ ມັນນິ້ມ ຄວາມໝາຍ ມັນບໍ່ນິ້ມນະ ບັດໄປເຫັນບໍ່? ມັນຂຶ້ນກັບຄົນຂັບນະ. ບໍ່ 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 ມັນ ຫຼືວ່າຕີນລົດບໍ່? ເປັນຕີນບໍ່ ແບບວ່າເຄັ່ງໂພດບໍ່ເນາະ ມັນເຄັ່ງໂພດ. ອໍ ມັນກໍເບິດສ່ຳນີ້ນະ ມັນບໍ່ນິ້ມຫັ້ນນະ. ມັນຈະຂີ່ໄປບໍ່ໄດ້ດອກລົດຕຳເບິ່ງ. ໄປ ຢ່າເດ້ ບ່າວຝົນ. ຢຸດກ່ອນ ເຈັບ ຖະໜັດເນາະ ການບີບແກຍັງຖະໜັດ ສາຍຝົນ ແບບວ່ອງໄວ ປັບ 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 ເຈັບ ແຕ່ກ່ອນຊິບີບແກນີ້ຈອດກ່ອນເດ້ ຊິບີບ ປຶບ ປຶບ ປຶບ. ບໍ່ໄດ້ຂີ່ທາງໜ້າເດີ ເຈົ້າຂອງເດີ. ອີກຫຍັງແລ່ນຈະມາຂຶ້ນເທິງ ເນາະ. ດີແລ້ວ ດີແລ້ວ ດີແລ້ວ. ບໍ່ແລ່ນແທ້ຕິ ເບິ່ງຂ້າງຫຼັງບໍ່? ແມ່ນ ຈະໄດ້ເບິ່ງ. ບໍ່ນີ້ນະ ໄດ້ໄປເຊັກຢູ່ບໍ່? ຕອນຊື້ໄດ້ໄປເຊັກຢູ່ບໍ່? ເຂົາເຊັກໃຫ້ ຢູ່ຮ້ານບໍ່? ເຂົາເຊັກເອງ? ບໍ່ ເຂົາບໍ່ຮູ້ນະ ເຮົາບໍ່ຮູ້ເລື່ອງລົດ ມີແຕ່ໃຫ້ບ່າວຝົນເຊັກໃຫ້. ບໍ່ ເຮົາກໍບໍ່ເຄີຍຂີ່ແລ້ວ ຮູ້ສຶກແບບສຽງດັງແດ່ນະ ແຕ່ບໍ່ຮູ້ວ່າເປັນນຳຍີ່ຫໍ້ບໍ່ ຫຼືວ່າເປັນນຳ ມັນປົກກະຕິຂອງມັນບໍ່ ແບບ ບໍ່ ຮຸນໄດພວກເຈົ້ານັ້ນນີ້ບໍ່? ມັນເປັນຮຸນໄດນີ້ນະ. ເອີ ມັນກໍບໍ່ໄດ້ນິ້ມສ່ຳອັນນີ້ເນາະ ຮຸນໄດ ມັນກໍບໍ່ໄດ້ນິ້ມສ່ຳລົດທົ່ວໄປ. ແຕ່ສຳລັບຂ້ອຍກໍ ມັນກໍເບິດແລ້ວສ່ຳນີ້. ບໍ່ ຈະບໍ່ຄິດ ເອົາທຽບໃສ່ລົດບ່າວຝົນຕ່າງເລີຍ ຄົນລະຊັ້ນເລີຍ ຝົນນິ້ມ. ອ້າວ ຄັນວ່າປ່ຽນກອງບໍ່ແມ່ນເນາະ? ບໍ່ ມັນປ່ຽນບໍ່ໄດ້. ປ່ຽນບໍ່ໄດ້. ປ່ຽນບໍ່ໄດ້ບໍ່? ເອີຍ ເອີຍ ບໍ່ຕ້ອງຢ້ານ ບໍ່ຕ້ອງຢ້ານ. ດຽວບ່າວຕຸນຈັບກ້ອງໃຫ້ບ່າວຝົນ ເພິ່ນກໍຊິຖ່າຍເປັນໄລຍະໄລຍະເດີ ພີ່ນ້ອງເດີ. ສະເປີບ່າວຝົນ ອ້າຍວົງຄືຊິແນະນຳແລ້ວເນາະ ວິທີຂັບ. ກະແນະນຳຕອນເຊົ້າ. ເຮົາກໍບໍ່ແມ່ນວ່າເປັນ ກໍເຄີຍຂັບຫັ້ນນະ ພໍມີປະສົບການໃນການຂັບລົດຕົວນີ້. ໄປເຊັກຈັກໜ້ອຍ ໄປເຊັກອີກ ໄປເຊັກບໍ່? ຖ້າແຕ່ງເຮົາມັນບໍ່ຢາກມີບ່ອນເຊັກ ບໍ່ຢາກເຊັກຊ່ວງລ່າງນະ. ແຕ່ກໍມີຢູ່ ຫາກມັນບໍ່ໄດ້ຕັ້ງສູນອີ່ຫຍັງເດ້ ຄືຢູ່ເຊມີຕັ້ງສູນ ເຂົາຕັ້ງລ້ອຍມັນຊື່ນະ ບໍ່ໃຫ້ໄປເບື້ອງໃດເບື້ອງໜຶ່ງ. ນັ້ນແຫຼະ ເຈົ້າຂັບລົດນີ້ຮູ້ສຶກແບບໃດ? ຮູ້ສຶກວ່າ ສຳລັບບ່າວຝົນເດ້ ແມ່ນ ຕາມບ່າວຝົນຄິດ ບ່າວຝົນເຄີຍຂີ່ລົດໃນນີ້ເນາະ ມັນຕ້ອງນິ້ມກວ່າລົດອັນນີ້ນະ ລົດກະບະຢູ່ແລ້ວນະ. ຕ້ອງນິ້ມກວ່າ ແຕ່ວ່າບໍ່ນິ້ມປານໃດ. ແມ່ນ ມັນບໍ່ຢາກນິ້ມປານໃດ. ເຮົາບໍ່ໄດ້ບູລີຫຍັງ ບໍ່ໄດ້ເວົ້າຜິດ ເວົ້າຜິດວ່າ ບໍ່ ເຮົາເວົ້າລົດໝູ່ເຮົາແບບຄວາມເປັນຈິງຫັ້ນນະ ອາການເປັນອັນໃດ ຢ້ານວ່າມັນຜິດປົກກະຕິບໍ່ ຫຼືວ່າເປັນນຳຍີ່ຫໍ້ບໍ່ ບ່າວຝົນກໍບໍ່ ລົດເກັງອັນໂຕໂຍຕ້າ ຫຼືວ່າລົດເກຍ ເຄີຍຂີ່ ເຄີຍຂີ່ຊື່ນິ້ມ ມັນຈະນິ້ມກວ່າກະບະນະ. ມັນເປັນລະບົບຂີ່ອັນນີ້ຊື່ໆ ປານໃດນະ. ແມ່ນ. ແມ່ນຊື່ໄປແປງຕິ ແນະນຳເບິ່ງ ເຊັກບ່ອນໃດບ່ອນໃດ. ມີແຕ່ໃຫ້ ແນບບໍ່ ມັນເປັນໂຕ ມີແນບບໍ່ລະນີ້? ຈັງຫວະຄືກັນ ບໍ່ໄດ້ເບິ່ງ ມັນດັງກຸກໆເນາະ ຫຼືວ່າລູກໝາກບໍ່? ຈະໄດ້ຮູ້ສຶກແນວໃດໃນລົດລະ? ບໍ່ຮູ້ນະ ຮູ້ສຶກວ່າ ຍັງງົງໆຢູ່ບໍ່? ຊິວ່າຕີງມັນກໍບໍ່ຕີງ ແຕ່ວ່າຈັກ ມັນບໍ່ແໜ້ນຫັ້ນນະ. ແມ່ນ ມັນຮູ້ສຶກບໍ່ລຽບແໜ້ນປານໃດ ກໍໄປລອງເຂົ້າຮ້ານກ່ອນຈັ່ງນັ້ນ. ອັນນີ້ບໍ່ໝັ້ນໃຈປານໃດນະ. ແມ່ນ ຢູ່ລົດອັນນີ້ໜ້າຈະໄດ້ ສ່ວນເຊັກອັນນີ້ຊື້ລູກໝາກກໍຊື້ ຄັນຕັ້ງສູນແມ່ນບໍ່ໄດ້ ຖ້າແຕ່ງເອົາ ເຊັກລູກໝາກກໍຊື້ໄດ້. ລາຄາແພງບໍ່? ເຊັກລູກໝາກບໍ່? ເຊັກຊື່ໆ ບໍ່ເປັນຫຍັງ. ຄັນວ່າເປັນມັນເພ ຫຼືວ່າແນວໃດ ເສື່ອມສະພາບກໍແພງແຫຼະ ຊື້ໃສ່ຕົວໃໝ່ ຈັ່ງວ່າຄືກັນນະ. ເຈົ້າເຄີຍປ່ຽນ? ລົດເຮົາບໍ່ທັນໄດ້ປ່ຽນ ບໍ່ໄດ້ມີບັນຫາ ແມ່ນໄປເຊັກເບິ່ງ. ໄດ້ລົດ ໄດ້ລົດມາ ຄວາມຝັນ ຄວາມຝັນເປັນຈິງເນາະ. ແມ່ນ ແຕ່ວ່າເປັນໜີ້ ທຳອັນນັ້ນຈ່າຍບໍ່ທັນ ຫາບໍ່ຄົນບໍ່ຕູນນີ້ແຫຼະ ເຂົ້າຊອຍ. ຍັງເທົ່າໃດບັດນີ້? ຍັງ 100 ລ້ານ. ຍັງ 100 100 ລ້ານ ແຕ່ວ່າອັດຕາດອກເບ້ຍ 1.9 ບວກເອົາ 2 ປີ. 2 ປີ ໃຊ້ເບິດ 1 ປີເດືອນລະ 10 ລ້ານ ມັນກໍບໍ່ໄຫວ. ເອົາ ບໍ່ຢາກກ້າແຊງປານໃດ ຢ້ານມັນຄລຸກຄລິກ ຄລຸກຄລິກ ຢ້ານລຸກມາ. ທີ່ຈິງຫຼັກໆເຮົາຄືບໍ່ເຈັບເນາະ ແອບຂັບໃໝ່ ເຮົາຕ້ອງ ຫຼັກໆກະເຕັກນິກນີ້ແຫຼະ ສັນຍານ ທຸກຢ່າງຫັ້ນນະ ຄືການຫຼອກຕາລ້ຽວ ຕ້ອງ ຄືອັນນີ້ຫຼັກໆ ຄືອັນນີ້ ເພາະເບິ່ງແລ້ວຈະຂັບລົດ ຈະສະຕາດຈະໄປ ມັນບໍ່ໄປ ຂ້ອຍເຫັນ ຂ້ອຍຍັງເຫັນອັນນີ້ ເອົ້າ ຄືບໍ່ເຈັບບໍ່ ເອົາເບຣກມືລົງຫັ້ນນະ ຕອນໄປຮັບເອົາປະຕູນ ເບຣກມືນີ້ຫຼັກໆ ລືມ ຄັນບໍ່ໄດ້ເອົາລົງ ຈະໄປແລ້ວມັນ ຕາຍລືມ ໄມ່ຮູ້ສຶກວ່າເລັ່ງ ມັນມາແບບເບິ່ງ ເອົາ ເອົາເບຣກມື ຖ້າຫຼອກຕາລ້ຽວ ບໍ່ເປັນກໍຂີ່ຊ້າໆແຫຼະ ຂັ້ນຕອນທຳອິດເນາະ ບໍ່ຕູນເນາະ ຂີ່ຊ້າໆ ຂີ່ເລກ 1 ເລກ 2 ເຮົາຂີ່ຊ້າ ເຮົາໄປໃສ່ເລກສູງມັນບໍ່ໄດ້ອີກ ມັນບໍ່ແມ່ນລະບົບມັນນະ. ເລກຄືເຈົ້າຂີ່ຊ້າໆ ເຈົ້າກຳລັງແອບຂີ່ ເຮົາຈະໄປໃສ່ເລກ 5 ເລກ 4 ມັນລະບົບໄວ ຕົວນີ້ມັນບໍ່ແມ່ນລະບົບຊ້າ ຄືລະບົບຊ້າຕ້ອງເລກ 1 ເລກ 2 ບໍ່ ເຮົາກຳລັງແອບຫັ້ນນະ. ຄັນເຮົາເປັນສ່ຳໃດໜຶ່ງໃສ່ລະບົບໄວ ຄັນເຮົາຄິດວ່າເຮົາກ້າຂີ່ໄວຫັ້ນນະ ເກຍສູງ ຄັນເຮົາຂີ່ຊ້າໆມັນບໍ່ໄດ້. ຈັ່ງໃດມີແຕ່ຢຽບເບຣກ ຢຽບເບຣກ ຢ້ານມັນມອດ ຢຽບຄາດອີກ ມັນກະເປືອງຄາດອີກ. ຫຼືວ່າອວດເກີນບໍ່? ດີເລີຍ ແນະນຳ ແນະນຳເຮົາ ບາງທີແນະນຳຄົນອື່ນນຳ ເພາະວ່າເຮົາບໍ່ທັນຮູ້ເດ້ ແຕ່ເຮົາຮູ້ເຮົາກໍປັບໃຊ້. ຂໍແຕ່ຢ່າເພນະ ຂໍແບບນັ້ນ ຂີ່ສອງມື້ລະເພ ມັນກໍ ໂອ້ 200 ປາຍ ເພ ກໍຈິງກໍມີ 100 ປາຍກໍມີ ແຕ່ວ່າມັນຢ້ານເພນະ ເຂົ້າໃຈບໍ່? ລົດອັນນີ້ບໍ່ມີເນາະ ຂອງຖອຍເນາະ ບໍ່ມີເນາະ ມັນສັ້ນໆ ເຂົາບໍ່ເຮັດໃຫ້ ສອງມາມັນລະບົບອັນນີ້ລຸ້ນເກົ່ານະ ແບບວ່າຄົນໃດ ເຮົາໄປເຊັກເອງກໍໄດ້. ແມ່ນ ເຊັກ ສັ່ງມໍນິເຕີໃໝ່ ຕັ້ງວ່າ ຜູ້ໃດຂັບມາແຕ່ພຸ້ນວານນີ້ ບໍ່ເຈັບ? ອ້າຍ ອ້າຍບໍ່? ອ້າຍຈັນ ລາວວ່າແນວໃດລາວຂັບ? ລາວບໍ່ຮູ້ ຕອນຊິຊື້ໄດ້ລອງຂັບຢູ່ບໍ່? ຂ້ອຍບໍ່ລອງ ບໍ່ ອ້າຍເນາະ ລາວບໍ່ໄດ້ລອງ ມັນຈະຂີ່ນຳເຂົາ ເພາະວ່າລົດນີ້ເຮົາບໍ່ແມ່ນເຮົາເປັນຄົນເລືອກນະ ເຮົາແບບໃດກໍໄດ້ ຂໍແຕ່ຢ່າເພໄວ ແລ້ວກໍອັນໃດກໍໄດ້ ແຕ່ວ່າອ້າຍເພິ່ນເລືອກໃຫ້ ເພາະວ່າເຮົາບໍ່ມີເງິນນະ ຕົວຢ່າງວ່າບໍ່ທັນ ເຮົາກໍຊິຂໍຢູ່ອ້າຍເພິ່ນຫັ້ນນະ ຢູ່ອ້າຍເພິ່ນເຕັມທີ່ ຢ້ານວ່າເຮົາເລືອກ ເອົ້າ ນີ້ແຫຼະລົດທີ່ເຈົ້າເລືອກ ເພແຫຼະ ອັນນີ້ເຮົາບໍ່ໄດ້ເລືອກເລີຍ ເຮົາມີແຕ່ໜ້າທີ່ຂີ່ຢ່າງດຽວ. ຄືບໍ່ຝົນນີ້ໃສ່ເລກ 4 ເລກ 5 ໄດ້ຢູ່ ບໍ່ເຈັບຢ່າໄປໃສ່ ກຳລັງມືດຽວ ມືທຳອິດ ໃສ່ຢູ່ ເລກ 4 ເລກ ໃສ່ ຄວາມໝາຍວ່າເຮົາແອບ ເຮົາບໍ່ຢາກແນະນຳຫັ້ນນະ ເຮົາກຳລັງແອບ ຂັ້ນຕອນແອບ ຄັນວ່າ ໃສ່ເລກ 4 ເລກ 5 ແລ້ວຂີ່ຊ້າ ບໍ່ຢາກແນະນຳ ຕ້ອງໄດ້ຂີ່ໄວອີກ. ຮູ້ສຶກວ່າມັນແກງ ມັນບໍ່ທຽບເຂົ້າໂຄ້ງບາງຢ່າງນີ້ ຮູ້ສຶກເປັນນຳຫຍັງເດ? ເປັນນຳອັນນີ້ ບໍ່? ບໍ່ ແມ່ນ ເວລາເຂົ້າໂຄ້ງມັນແບບຄືລົດພີ່ອ້າຍມັນເຈືອກຫັ້ນນະ ມັນຮູ້ສຶກແບບເຈືອກ ຕາມຄວາມຮູ້ສຶກບ່າວຝົນນີ້ ຕອນເຂົ້າໂຄ້ງນີ້ ເຮົາຈັ່ງໄປເຊັກກັນເອົາຄົນໃດ ເຊັກເບິ່ງ. ບໍ່ໄດ້ເປີດແອບໍ່ນີ້? ເປີດ ຂອງຍາວບໍ່ຕື່ນວ່າໜາວ. ໄປ ເດີນທາງຕໍ່ໄປ. ຕົວໃດ ຕົວນີ້ ເປີດຕົວນີ້. ປິ່ນນະ ປະຕູກໍໄດ້ຄືຂອງເຈົ້າ. ບໍ່ ຕົວນີ້ບໍ່ແນະນຳໃຫ້ໃສ່. ເປັນຫຍັງ? ໃສ່ຕົວນີ້ ອາກາດທາງນອກມັນຊິເຂົ້າມາໃນຫັ້ນນະ. ຕົວນີ້ອາກາດທາງໃນມັນວົນວຽນນະ ມັນເຮັດໃຫ້ຫາຍໃຈສະບາຍແດ່. ຕົວນີ້ຂີ້ຝຸ່ນນະ ຍາມຂີ້ຝຸ່ນອີ່ຫຍັງມັນກໍເຂົ້າ ມັນດູດເຂົ້າມາ ເຫັນບໍ່? ທາງນອກມາໃນຕົວນີ້ ຕົວນີ້ທາງໃນຊື່ ທາງໃນໄປນອກ. ແມ່ນ ເຫັນບໍ່? ເຈົ້າເປີດຕົວນີ້ ຮູ້ສຶກຕ່າງເລີຍ ບາງຢ່າງຮ້ອນໆແດ່ ມັນຮູ້ສຶກ ເປີດຕົວນີ້ ຄັກນະ ເປັນນະ ເປີດລະ. ບໍ່ ມັນມີລູກສອນ ເພາະວ່າເຮົາກໍເຄີຍຂັບລົດ ເຄີຍຂັບເດ້ ປົກກະຕິເນາະ ເຄີຍຂັບກໍຮູ້. ຄັ້ງແລກ ບ່າວຝົນຂັບລົດບໍ່ເຈັບ. ຍັງເວົ້າເລື່ອງໄກ່ເນາະ ເວົ້າເລື່ອງໄກ່ ຊື້ໄກ່ແບບໃດ ແລ້ວກໍ ບໍ່ຕູນ ແລ້ວກໍເອົາຂຶ້ນລົດແບບໃດ ເອົາຂຶ້ນໃນລົດ ບໍ່ແນະນຳໃຫ້ເອົາຂຶ້ນ. ຄືຂີ່ດົນໆ ເຮົາກໍເປີດອັນນີ້ ເອົາອາກາດທາງນອກ. ແຕ່ວ່າອັນນີ້ມັນອັດບໍ່ໄດ້ແລ້ວນະ ໄດ້ ໄດ້ຕິ ແມ່ນໄດ້ເບື້ອງດຽວ ລືມເຊັກນີ້ ໄດ້ ເອົາລົງໄດ້ເບື້ອງດຽວ. ໃຫ້ບ່າວຝົນລອງເຮັດເບິ່ງເບິ່ງ. ຕົວໃດ? ເອີ ລົງບໍ່ໄດ້ເລີຍ ຖືກລັອກບໍ່? ແປກ. ເອົາລອງເບິ່ງ. ເອີ ໄດ້. ເອົາ ເຈົ້າລັອກໄວ້ ໃຊ້ບໍ່ຕູນ ລອງປະບໍ່ເຈັບກ່ອນ. ໄດ້ແລ້ວບໍ່ເຈັບ? ໄດ້. ໂອ້ ລອງເບິ່ງ ເບິ່ງນີ້ ເບິ່ງນີ້ ໄດ້. ເບິ່ງເບົາຕູນເບິ່ງຫັ້ນ. ບໍ່ໄດ້. ໃສ່ລັອກ ເບິ່ງຍາໄດ້ບໍ່? ເບິ່ງເສັ້ນທາງ. ບໍ່ ແຕ່ກ່ອນໄດ້ບໍ່? ເບິ່ງເບົາຕູນ. ບໍ່ໄດ້ ຕ້ອງເບົາຕູນຂຶ້ນກໍບໍ່ໄດ້. ບໍ່ໄດ້ບໍ່? ບໍ່ໄດ້. ນີ້ບໍ່ໄດ້ອີກແລ້ວ ເບິ່ງນີ້. ເອົາໃສ່ຝົນລັອກເດ້. ຝົນລັອກ. ການລັອກເດ້. ລັອກບໍ່ໃຫ້ເດັກນ້ອຍເປີດຫຼິ້ນຫຍັງ. ຢ່າໄປເບິ່ງນີ້ ຊັ້ນບໍ່ໄດ້. ໄດ້ແລ້ວບັດນີ້. ນີ້ນອນບັດນີ້. ໄດ້ແລ້ວບັດນີ້. ໄດ້ບໍ່? ໄດ້. ແຕ່ສາຍຝົນເປີດເບິ່ງນັ້ນໄດ້ ມັນປະຕູເບິ່ງ ປາກກ່ອນສາຍຝົນ. ເອີ ໄດ້ແລ້ວບັດນີ້. ສາຍຝົນບິດຕົວໃດ? ຕົວນີ້ນະ. ຕົວໃດບໍ່ຝົນ? ຕົວນີ້ແຫຼະລັອກປະຕູ. ເອີ ກໍຍັງວ່າຢູ່ ມັນມີຂອງມັນ. ເອີ ຂ້ອຍຄິດວ່າເພ ໂອ້ ຊື້ມາໃໝ່ເພ. ກໍຍັງວ່າມີລະບົບລັອກ ແຕ່ວ່າໄດ້ສາຍຝົນມາຂຶ້ນລົດ ໄດ້ຫຼາຍເຕີບເດ້ເນາະ. ໂດຍ. ແຕ່ບໍ່ໄດ້ເຮັດຫຼາຍເຕີບເດ້. ໄອ້ວົງອັນດັບໜຶ່ງ ສາຍຝົນອັນດັບໜຶ່ງ. ໄອ້ວົງເຮົາລືມຖາມ. ແມ່ນ ບໍ່ໄດ້ຖາມ. ໄອ້ວົງຄັນເຄີຍຂັບລົດແນວນີ້ກໍໜ້າຈະຮູ້ ຄັນລົດຮຸນໄດມັນຈະບໍ່ມີລະບົບອັນນີ້. ລະບົບຮຸນໄດກະບະ. ບໍ່ໄດ້ເສຍເງິນ ເຂົ້າຮ້ານນີ້ເຂົາຕົວະເສຍເງິນເດ້. ສົມມຸດວ່າໄປຮ້ານ ແຕ່ວ່າເປີດບໍ່ໄດ້ນີ້ ເຈົ້າກໍເຂົ້າແປງບັດນີ້ເນາະ ເຂົາຢາກເອົາເງິນເຈົ້າ ເຂົາວ່າ ເອີ ສ່ຳນີ້ສ່ຳນັ້ນ ເຂົາວ່າລາຄາ ເຂົາບໍ່ໄດ້ແປງ ເຂົາປົດອັນນີ້ຊື່ແປັກ ໄດ້ເງິນຊື່ນະ. ແມ່ນ. ໄປ ພີ່ນ້ອງເດີນທາງເດີ. ບໍ່ໄດ້ລັອກ ມັນບໍ່ໄດ້ແລ້ວເບິ່ງ ມັນບໍ່ຢາກໄດ້ປານໃດ. ສ່ວນຫຼາຍມີແຕ່ເປີດເບິ່ງສະລອງ ຈັ່ງນັ້ນໄດ້ຈັ່ງນັ້ນ. ແຕ່ວ່າບໍ່ເຂົ້າໃຈ ຕົວນີ້ຍັງບໍ່ເຂົ້າໃຈ RL ນີ້ ລັອກປະຕູບໍ່ນີ້? ລອງເອົາຂຶ້ນເບິ່ງ ບໍ່ເຈັບເບື້ອງນະ ມັນຄືບໍ່ຂຶ້ນ. ສົ່ງອັນນັ້ນແດ່ບໍ່ຕູນ ສົມມຸດວ່າເຄື່ອງຢາກຝາກມາແຕ່ໄທຫັ້ນນະ ຂໍ້ມູນ ຢາກໄດ້ຂໍ້ມູນ ແລ້ວເພິ່ນຊິຝາກມາແຕ່ໄທ. ແມ່ນ ຢາກສົ່ງ ກໍປົກກະຕິຫັ້ນແຫຼະ ຄືທີ່ເຄີຍຝາກຫັ້ນແຫຼະ. ບໍ່ ເອົາ ແຕ່ວ່າທາງ 10 ນີ້ຫຍັງແຫຼະ. ເອີ ກໍໂຕນັ້ນກໍສົ່ງແຕ່ຢ່າງເດີ ເຮົາກໍສົ່ງບ້ານຫ້ວຍດອກໄມ້ ເມືອງທ່າແຕງ ແຂວງເຊກອງ ແລ້ວກໍລະຫັດໄປສະນີ ເຮົາຂຽນລະຫັດໄປສະນີໜັງສືນະ ໄອ້ວົງ ລະຫັດໄປສະນີ ເຮົາຂຽນລະຫັດໄປສະນີ ແລ້ວກໍໃສ່ລະຫັດຕົວເລກບາດນີ້ ໃສ່ຊື່ເຮົາ ແລ້ວກໍໃສ່ເບີໂທເຮົາ ເບີໂທທີ່ໂທຫາໄດ້ຫັ້ນນະ. ອໍ ຈົບສ່ຳນັ້ນ. ຫຼືວ່າຊິສົ່ງແບບແມ່ພິມສົ່ງໃຫ້ບໍ່? ແບບນັ້ນກໍໄດ້ຄືກັນ. ທາງອະນຸສິດອີ່ຫຍັງເດ້. ແມ່ນ ສ່ວນຫຼາຍນີ້ເພິ່ນຈະແບບນີ້ນະ ເວລາເຮົາສົ່ງ ຄືປະຕູນສົ່ງໄປສະນີເນາະ ປຸບ ຮອດແດນເນາະ ຮອດຊາຍແດນ ພະນັກງານຄັດແຍກຢູ່ຫັ້ນ ພະນັກງານຢູ່ຊາຍແດນຫັ້ນ ເພິ່ນຈະໂທໃສ່ເຮົາ ເພິ່ນຖາມເຮົາວ່າຊິຝາກໃສ່ໃສ ແລ້ວແຕ່ເຮົາເລີຍຊິບອກວ່າຝາກນັ້ນຝາກນີ້. ຄັນຝາກຕາມຂໍ້ມູນເກົ່າຕາມທີ່ເຮົາສົ່ງ ກໍຄືຕົວເຮົາສົ່ງເບື້ອງຕົ້ນຫັ້ນ ວ່າເຮົາສົ່ງແນວໃດ ເພິ່ນຈະຝາກຕາມນັ້ນເລີຍ ຫຼືເຮົາຈະປ່ຽນບ່ອນຝາກກໍປ່ຽນໄດ້. ອໍ ຝົນເດັກນ້ອຍຂຶ້ນ ບໍ່ໄດ້ໃສ່ເກີບ. ໂອ້ ກໍດີ ເຕັມເລີຍ ມື້ດຽວ. ບໍ່ຕູນມື້ໃດ? ບໍ່ກ້າຂຶ້ນ. ມາໃສເດ້? ມາແຕ່ຮົ້ວແຕ່ສວນ. ໂອ້ ມາແຕ່ເຮັດວຽກ ແມ່ນລິແນງຢູ່ເດ້. ບ້ານໃດ? ບ້ານໜອງບອງ ບ້ານແມ່ເຖົ້າບໍ່ຕູນ. ຖ້າບໍ່ຝົນຂັບນີ້ຫຼັບສະບາຍ ຖ້າບໍ່ເຈັບຂັບນີ້ ໄອ້ວົງນອນບໍ່ຫຼັບ. ໄອ້ວົງລາວໄດ້ຂັບຢູ່ບໍ່? ຂັບ. ໄອ້ວົງລາວເປັນຢູ່ແລ້ວ ໃຫ້ລາວຂັບຕອນເຊົ້າ. ເບິ່ງເດີ ຊິນອນເດີ ຊິລອງນອນເດີ. ມີການນອນ ນອນ ບໍ່ຝົນຂັບນີ້ນອນໄດ້ ແຕ່ບໍ່ຕູນບໍ່ເຈັບ ໄປກໍບໍ່ກ້ານອນ ມັນຈະຊ່ອຍກັນເບິ່ງເສັ້ນທາງ. ປາ ຮອດທ່າແຕງແລ້ວ ຮອດຕົວເມືອງ. ໄວເນາະ. ບໍ່ເຈັບໄດ້ຂີ່ມາຕົວເມືອງບໍ່? ຍັງ. ມາທ່າແຕງ. ໂອ້ຍ ມາແອບບໍ່ຝົນແລ້ວແນວນີ້ ບໍ່ໄດ້ມາແອບບໍ່ເຈັບ. ມາໃຫ້ບໍ່ຝົນຂັບ. ໂຊກດີຂອງບໍ່ຝົນສັກ ໃຫ້ໄດ້ຈັບ ໃຫ້ໄດ້ເປັນເຈົ້າຂອງອີກ ອະນາຄົດພາກໜ້າເນາະ. ວ່າທີ່ຈິງຊິຊື້ໂຕຕັດນັ້ນ ຄົນຕັດເລີຍງາມໃໝ່ໆ ເຫັນບໍ່ຝົນກໍບໍ່ຕື່ນດອກ. ໂອ້ ໂອ້ ບໍ່ ຈະໄດ້ທະຍອຍກິນ. ບໍ່ນະ ບໍ່ ບໍ່ຍອຍກິນ. ອໍ ບໍ່ ອັນນີ້ນະ ລົດຕັດ ລົດກະປ໋ອງທັງຫຼັງ ລົດກະປ໋ອງ ກໍງາມຄືກັນ ທາງໜ້າ ແຕ່ມັນໂອເຄ. ແລ້ວແຕ່ຜູ້ມັກ ເຮົາໄປຂີ່ ເຮົາໄປຟັງຄົນອື່ນຫັ້ນນະ ຈັ່ງນັ້ນ ຄືລົດອັນນີ້ ບາງຄົນກໍບໍ່ມັກເດ້ ບາງຄົນກໍມັກ. ແມ່ນ. ຄືເຮົາມັກເນາະ ມີບາງຄົນບໍ່ມັກ ແລ້ວເຂົາບໍ່ມັກ ໄປເຊື່ອເຂົາ. ເພງໃນສາຍບຸນບໍ່ສົມເລີຍ ແຕ່ວ່າເຮົາດຶງມາແມ່ນເຈົ້າຂອງເງິນ ແລ້ວຜູ້ໃຫຍ່ ເພິ່ນເຮັດທຳເອງ ກໍຂາຍແດ່ ເພິ່ນວ່າຄັນຢາກຂົນເຄື່ອງຂອງໃຫ້ຄົນລາວໄທ ເພິ່ນກໍໃສ່ລົດບໍ່ຝົນ ຄັນສ່ຳເຂົ້າສອບໜຶ່ງສອງສອບ ເພິ່ນກໍໃສ່ນີ້ກໍໄດ້ນະ. ອັນນັ້ນ ເພາະວ່າລົດປິກອັບແພງນະ ກໍເລີຍລົດນີ້ກໍໄດ້ ໄປສີ່ຫ້າຄົນ ຫົກຄົນ ທີມງານໄປໄດ້. ແຕ່ວ່າຖ້າມີເຄື່ອງຫຼາຍ ເຮົາກໍເອົາລົດບໍ່ຝົນໄປ ແບບນັ້ນ ເຮົາເຮັດເປັນທີມງານຢູ່ແລ້ວນະ ບໍ່ມີດອກເຄື່ອງເຮົາມັນຊິໄດ້ສອງສາມຄັນ ບໍ່ມີ ເອົາບໍ່ໄດ້ ໄດ້ຢູ່ສ່ຳຄັນໜຶ່ງ ຂໍໃຫ້ເຕັມລົດຄັນນີ້ກ່ອນນະອ້າຍ. ຈະມີສອງກະສອບ ໃນຄະລະບຸນໄປ ວ່າບໍ່ໄດ້ບາງທີນີ້. ຄັ້ງແລກລົດບ່າວເຈັບມາຢ້ຽມຕະຫຼາດ ຕະຫຼາດເມືອງທ່າແຕງເດີພີ່ນ້ອງເອີຍ. ລົດນັ້ນອັນໃດເຮັດແດ່? ຈັກວ່າແລ້ວ ລົດຕົກຫັ້ນບໍ່? ເບິ່ງທາງນອກ ບາງເທື່ອທາງໃນມັນກໍມີ ມັນຕ່າງກັນເນາະ. ຢຸດຄລິບກ່ອນກໍໄດ້. ໄດ້ສຽງຫຍັງເດ? ໂອເຄ ໄປພີ່ນ້ອງ ບັດນີ້ບໍ່ຮູ້ວ່າປາຍທາງມັນຊິຮອດໃສ ໄປລອງ ຫຼືວ່າໄປແອບລົດ ລອງລົດ ເຈັບ ໝົດມື້ໄດ້ລອງລົດມື້ນີ້. ລອງລະ ໄປເລີຍ ໄປທ່ຽວນຳ. ຈັ່ງໃດກໍຍິນດີນຳ ບ່າວເຈັບ. ໂດຍ ເປັນລົດຄ້ຳລົດຄູນ. ໂດຍ ລົດແກ່ເງິນແກ່ຄຳມາໃຫ້ ໂດຍ ບ່າວເຈັບ ຫຼືວ່າຄອບຄົວບ່າວເຈັບ. ຂໍແຕ່ວ່າບໍ່ໃຫ້ຈອດໄວ້ຢູ່ເຮືອນ. ໂດຍ ບໍ່ໄດ້ເລີຍ ຈອດໄວ້ຢູ່ເຮືອນ ບໍ່ເຫັນດີ ຢາກຂັບຕະຫຼອດຫັ້ນນະ ຢາກຈອດວ່າຊັ້ນຊະ. ລົດອັນນີ້ໃຫ້ລົດເປັນລົດພາລ່ຳພາລວຍຂອງບ່າວເຈັບ ລົດຄັນແລກຂອງຕະກູນບໍ່ ບ່າວເຈັບນີ້? ລົດແບບນີ້ລົດຄັນແລກຂອງຕະກູນບໍ່? ແມ່ນ ບໍ່ມີໃຜ ຄັນແລກຢູ່ບ້ານນີ້ແຫຼະ ຄັນແລກຢູ່ບ້ານ ຄັນແລກຢູ່ບ້ານ ຫ້ວຍດຳ ເອົ້າ ຫ້ວຍດຳໃຫຍ່ເປັນໃຫຍ່. ໂອເຄເນາະພີ່ນ້ອງ ມີແຕ່ວ່າຕິດຕາມເບິ່ງຄລິບ ບໍ່ຮູ້ວ່າເປັນຄລິບບ່າວເຈັບບໍ່ຕໍ່ໄປ ຫຼືວ່າຄລິບບ່າວຕູນ ຕິດຕາມທີມງານເຮົາ. ບ່າວຝົນກະຊິຂໍຈົບຄລິບ. ກ່ອນອື່ນໝົດ ບ່າວຝົນຂໍຂອບໃຈຜູ້ໃຫຍ່ໃຈບຸນ FC ທຸກທ່ານເນາະ ທີ່ເຂົ້າມາເບິ່ງມາຕິດຕາມຮັບຊົມຊ່ອງຂອງບ່າວຝົນແຕ່ຕົ້ນຈົນຈົບ. ຂໍເພງ ໄດ້ຢູ່. ໂອເຄ ບ່າວຝົນກະຊິຂໍຈົບຄລິບ ແລ້ວກະທີມງານນຳກັນຊິຂໍຈົບຄລິບພຽງເທົ່ານີ້ເນາະ. ພໍ້ກັນຄລິບຕໍ່ໄປ. ສຳລັບຄລິບນີ້ ບ່າວຝົນຂໍກ່າວ ສະບາຍດີ.